ພິທີປະດັບຫຼຽນກາທີ່ລະນຶກໃຫ້ອະດີດສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ແລະ ອະດີດສະມາຊິກສະພາປະຊາຊົນແຂວງບໍລິຄຳໄຊ ໄດ້ຈັດຂຶ້ນຢ່າງສົມກຽດໃນຕອນແລງຂອງວັນທີ 2 ເມສາ 2026 ພາຍຫຼັງສຳເລັດກອງປະຊຸມຄັ້ງປະຖົມມະລຶກສະພາປະຊາຊົນແຂວງຊຸດທີ 5 ມື້ທີ 1, ຕາງໜ້າຄະນະປະຈຳສະພາແຫ່ງຊາດໃຫ້ກຽດຂຶ້ນປະດັບຫຼຽນກາລະນຶກໃຫ້ອະດີດສະມາຊິກສະພາແຫ່ງຊາດ ໂດຍມີທ່ານ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ. ປະດັບຫຼຽນກາລະນຶກໃຫ້ອະດີດສະມາຊິກສະພາປະຊາຊົນແຂວງຊຸດທີ 4 ໂດຍມີທ່ານ ສຸວະນີ ໄຊຊະນະ ອະດີດຫົວໜ້າຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 11, ອະດີດປະທານສະພາປະຊາຊົນແຂວງບໍລິຄຳໄຊ. ໃນນັ້ນອະດີດສະມາຊິກສະພາປະຊາຊົນແຫ່ງຊາດປະຈຳເຂດເລືອກຕັ້ງມີ 21 ທ່ານຄື ທ່ານ ນວນສະຫວັນ ແສງມະນີ ຮອງປະທານສະພາແຫ່ງຊາດຊຸດທີ 3, ທ່ານ ພັນໂທ ສົມສົດ ແສງອາພອນ ຄະນະປະຈຳຊຸດທີ 3, ທ່ານ ໄຊຄຳ ທອງລັດ ຄະນະປະຈຳຊຸດທີ 3 ທີ 4, ທ່ານນາງ ມະລິສາ ອະໄພລາດ ຄະນະປະຈຳຊຸດທີ 3 ທີ 4, ທ່ານນາງ ຟອງສະໝຸດ ພົງວິຈິດ ຄະນະປະຈຳຊຸດທີ 4, ທ່ານ ສີສະຫວາດ ທັນທະບູນ ຄະນະປະຈຳຊຸດທີ 4, ອະດີດສະມາຊິກສະພາແຫ່ງຊາດຊຸດທີ 1 ຫາທີ 8 ມີທ່ານ ທິດຫຼ້າ ເຫຼືອງມີໄລ ອະດີດສະມາຊິກສະພາແຫ່ງຊາດຊຸດທີ 2, ທ່ານ ສຽງກອງ ໄຊສົມບັດ ອະດີດສະມາຊິກສະພາແຫ່ງຊາດຊຸດທີ 2, ທ່ານ ບຸນຮອງ ຄູນພະໄຊ ອະດີດສະມາຊິກສະພາແຫ່ງຊາດຊຸດທີ 3, ທ່ານນາງ ກອງສີ ອິນທະເສງ ອະດີດສະມາຊິກສະພາແຫ່ງຊາດຊຸດທີ 3, ທ່ານ ພັນໂທ ທອງອ່ອນ ຄຳພູບານ ອະດີດສະມາຊິກສະພາແຫ່ງຊາດຊຸດທີ 4, ທ່ານນາງ ອິນຕາ ໄຊມູນຄຳ ອະດີດສະມາຊິກສະພາແຫ່ງຊາດຊຸດທີ 4 ຫາທີ 6, ທ່ານ ຢາງທ້າວ ຢາລືໄຊ ອະດີດສະມາຊິກສະພາແຫ່ງຊາດຊຸດທີ 4, ທ່ານ ຄຳພັນ ສິດທິດຳພາ ອະດີດສະມາຊິກສະພາແຫ່ງຊາດຊຸດທີ 5, ທ່ານ ສົມໃຈ ຊົງລະຫວ່າງ ອະດີດສະມາຊິກສະພາແຫ່ງຊາດຊຸດທີ 5, ທ່ານ ໄພບູນ ກິດຕິລາດ ອະດີດສະມາຊິກສະພາແຫ່ງຊາດຊຸດທີ 6, ທ່ານ ພົນຈັດຕະວາ ຈວງຈັນ ລາຊະວົງ ອະດີດສະມາຊິກສະພາແຫ່ງຊາດຊຸດທີ 6 ຫາທີ 7, ທ່ານ ບຸນມາ ບູຈະເລີນ ອະດີດສະມາຊິກສະພາແຫ່ງຊາດຊຸດທີ 6 ທີ 7, ທ່ານນາງ ສີໄຄ ສີປະເສີດ ອະດີດສະມາຊິກສະພາແຫ່ງຊາດຊຸດທີ 7 ທີ 8, ທ່ານ ບຸນສິງ ປະທຳມະວົງ ອະດີດສະມາຊິກສະພາແຫ່ງຊາດຊຸດທີ 7, ທ່ານ ລົມ ແພງສຸກ ອະດີດສະມາຊິກສະພາແຫ່ງຊາດຊຸດທີ 8. ປະດັບຫຼຽນກາລະນຶກໃຫ້ອະດີດສະມາຊິກສະພາປະຊາຊົນແຂວງຊຸດທີ 4 ມີທ່ານນາງ ຄຳເພັດ ດວງມະນີ, ທ່ານນາງ ມະລິສາ ອະໄພລາດ, ທ່ານ ສົມນຶກ ແກ້ວມະນີ, ທ່ານ ໄຊຍະເພັດ ຈັນທິສອນ, ທ່ານ ສະຫວັນເພັດ ຈັນທະວົງສາ, ທ່ານ ວົງດອນ ປັນຍານຸວົງ, ທ່ານ ກອນ ຫຼວງພິທັກ, ທ່ານນາງ ວາລີ ສຸດທະວົງ, ທ່ານ ຂົວເຮີ ໄຟເຊຍ, ທ່ານ ສະພັງທອງ ພົນມະຈັກ, ທ່ານນາງ ພິດສະໄໝ ແກ້ວວິເສດ, ທ່ານ ໄຊຄຳ ທອງລັດ, ທ່ານນາງ ສົມຮັກ ແກ້ວມະນີ, ທ່ານ ລົມເຢັນ ສີສຸວົງ, ທ່ານ ທອງແດງ ຍັນວິໄລ, ທ່ານ ສີສະຫວາດ ທັນທະບູນ, ທ່ານ ບຸນແພງ ວັງຄືທ້າວ, ທ່ານນາງ ສາຍຄຳ ທຳມະວົງສາ, ທ່ານ ວິໄລ ສີສະໝຸດ, ທ່ານ ສົມໃຈ ຊົງລາຫວ່າງ, ທ່ານ ພັນໂທ ໄຊຍະສຸກ ຫຼຽນຕະກູນ, ທ່ານນາງ ບີຫວ່າງ ໜູສ້າງ, ທ່ານນາງ ຟອງສະໝຸດ ພົງວິຈິດ, ທ່ານ ຊອຍມະນີ ເນັ່ງປ້າວ, ທ່ານ ສີພັນ ໄຊສົມບູນ.